ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງ, ໄດ້ຮັບພະພອນນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດເປັນພະຍານເລື່ອງຂ່າວປະເສີດໃຫ້ກັບຄົນທີ່ບໍ່ເຊື່ອວ່າໂລກນີ້ມີພະເຈົ້າ. ພວກເຮົາຈະປະກາດໃຫ້ເຂົາເຈົ້າໄດ້ແນວໃດ? ເຊື່ອວ່າໃນບົດນັ້ນ, ຫົວຂໍ້ນັ້ນຈະນຳແງ່ຄິດ, ນຳພະພອນໃຫ້ກັບທ່ານຜູ້ຟັງທີ່ຈະມີຄວາມເຂົ້າໃຈຢ່າງຖືກຕ້ອງ. ຫຼາຍໆຄົນມີແນວຄິດ, ມີຄວາມເຂົ້າໃຈວ່າໂລກນີ້ບໍ່ມີພະເຈົ້າ ແລ້ວກໍບໍ່ເຊື່ອວ່າມີພະເຈົ້າ, ທ່ານຜູ້ຟັງ. ແຕ່ວ່າຄວາມຄິດຈິດໃຈຂອງເຂົາເຈົ້ານັ້ນ ເລິກໆໃນໃຈຂອງເຂົາເຈົ້ານັ້ນ ມີສິ່ງທີ່ເຊື່ອງຊ້ອນຢູ່ ກໍຄືຄວາມວ່າງເປົ່າ, ກໍຄືຄວາມຢ້ານກົວວ່າຫາກເຮັດສິ່ງທີ່ບໍ່ດີ ກໍຈະຖືກລົງໂທດ, ກໍຈະຖືກຈັບໄດ້ໄລ່ທັນ. ທ່ານຜູ້ຟັງທີ່ເຄົາລົບ, ຫາກທ່ານຜູ້ຟັງທ່ານໃດຢາກຮັບຟັງ ກໍສາມາດໄປຮັບຟັງຍ້ອນຫຼັງໄດ້, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ທ່ານຜູ້ຟັງເຄີຍຮັບຟັງໃນບາງຫົວຂໍ້ທີ່ຂ້າພະເຈົ້າໄດ້ນຳສະເໜີໃຫ້ກັບທ່ານຜູ້ຟັງມາຮັບຟັງນຳກັນ, ບາງຫົວຂໍ້ກ່ຽວກັບເລື່ອງການບົວລະບັດຮັບໃຊ້ພະເຈົ້າ, ທ່ານຜູ້ຟັງ. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ ການບົວລະບັດຮັບໃຊ້ພະເຈົ້ານັ້ນ ມີຫຼາຍໆຮູບແບບ ແລ້ວກໍເປັນວົງກວ້າງ, ທ່ານຜູ້ຟັງ. ສິ່ງສຳຄັນທີ່ສຸດກໍຄືວ່າຊີວິດຂອງພວກເຮົານັ້ນເຊື່ອໃນອົງພະຜູ້ເປັນເຈົ້າ ແລ້ວກໍຢຳເກງພະອົງ. ສະນັ້ນ ການບົວລະບັດຮັບໃຊ້ພະເຈົ້ານັ້ນມີຫຼາຍໆຮູບແບບ, ບໍ່ວ່າຈະເປັນການທີ່ພວກເຮົານະມັດສະການພະເຈົ້າ ກໍເປັນການຮັບໃຊ້ພະເຈົ້າ, ການທີ່ພວກເຮົາອະທິຖານເພິ່ງພາພະເຈົ້າ, ໃຫ້ພະເຈົ້າຊົງອວຍພະພອນ, ໃຫ້ພະເຈົ້າຊົງຊ່ອຍເຫຼືອ. ຊີວິດຂອງພວກເຮົາທີ່ດຳເນີນຊີວິດໃນທາງຂອງພະເຈົ້າ, ເຊື່ອຟັງໃນຫຼັກຄຳສອນຂອງພະອົງ, ເຮັດຕາມຄຳສັ່ງຂອງພະອົງ, ນັ້ນກໍຄືການບົວລະບັດຮັບໃຊ້ພະເຈົ້າ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ພວກເຮົາສາມາດແບ່ງປັນຄວາມຮັກ, ແບ່ງປັນນ້ຳໃຈ ຫຼືວ່າເບິ່ງແຍງເອົາໃຈໃສ່ ຊ່ອຍເຫຼືອຄົນອື່ນໆທີ່ມີຄວາມຈຳເປັນ, ຊ່ອຍເຫຼືອຄົນອື່ນໆທີ່ມີຄວາມເດືອດຮ້ອນ ໂດຍນາມຊື່ຂອງອົງພະເຢຊູເຈົ້າ. ພວກເຮົາຊ່ອຍເຫຼືອເຂົາເຈົ້າດ້ວຍຄວາມຮັກຂອງອົງພະເຢຊູເຈົ້າ ເພື່ອຢາກໃຫ້ເຂົາເຈົ້ານັ້ນມາຮູ້ຈັກກັບພະເຈົ້າທີ່ພວກເຮົາເຊື່ອວາງໃຈ. ນັ້ນກໍແມ່ນການບົວລະບັດຮັບໃຊ້ພະເຈົ້າ, ທ່ານຜູ້ຟັງ. ແລ້ວກໍການທີ່ພວກເຮົາຢູ່ໃນໜ້າທີ່, ຢູ່ໃນອາຊີບການງານຂອງພວກເຮົາ, ບໍ່ວ່າຈະເປັນຄູ, ເປັນອາຈານ, ເປັນທະຫານ, ຕຳຫຼວດ, ເປັນແພດ, ເປັນໝໍ, ຫຼືວ່າເປັນຊາວໄຮ່ຊາວນາ, ຫຼືວ່າເປັນພະນັກງານຄ້າຂາຍ, ຫາກພວກເຮົາມີຄວາມສັດຊື່ໃນການດຳເນີນຊີວິດ, ເຮັດຕາມໜ້າທີ່ຂອງພວກເຮົາ, ແລ້ວກໍເປັນຄົນທີ່ສັດຊື່, ເປັນຄົນທີ່ຊື່ກົງ, ບໍ່ໄດ້ໂລບ, ບໍ່ໄດ້ຂີ້ລັກມັກຈົກ, ເຮັດຕາມໜ້າທີ່ຮັບຜິດຊອບຂອງຕົນເອງໃຫ້ດີທີ່ສຸດ ເພື່ອໃຫ້ພະເຈົ້າໄດ້ຮັບກຽດ. ນັ້ນກໍຄືການບົວລະບັດຮັບໃຊ້ພະເຈົ້າ, ທ່ານຜູ້ຟັງ. ດັ່ງພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ໃຫ້ພວກເຮົາຖວາຍຕົວຂອງພວກເຮົາເປັນເຄື່ອງບູຊາອັນມີຊີວິດ, ເຊິ່ງເປັນທີ່ພໍໃຈຂອງພະເຈົ້າ, ໝາຍເຖິງການດຳເນີນຊີວິດຢູ່ຕໍ່ໜ້າພະເຈົ້າ. ການທີ່ພວກເຮົາປະກາດເປັນພະຍານເລື່ອງລາວຂອງອົງພະເຢຊູເຈົ້າ, ປະກາດຂ່າວປະເສີດໃຫ້ກັບຄົນທີ່ຍັງບໍ່ທັນຮູ້ຈັກກັບພະເຈົ້າ, ໄດ້ມາເຊື່ອວາງໃຈໃນພະເຈົ້າ, ໄດ້ຮັບການປົດປ່ອຍຈາກເວນກຳ, ໄດ້ຮັບການປົດປ່ອຍຈາກອຳນາດຂອງສິ່ງຊົ່ວຮ້າຍ, ໄດ້ມີຊີວິດທີ່ໄດ້ຮັບການປ່ຽນແປງຈາກຊີວິດທີ່ຊົ່ວຮ້າຍໃຫ້ເປັນຊີວິດທີ່ດີຂຶ້ນ. ເຂົາເຈົ້າໄດ້ຮັບການປ່ຽນແປງ ແລະ ກໍມາຮູ້ຈັກກັບພະເຢຊູເຈົ້າ ແລະ ກໍຕ້ອນຮັບພະເຢຊູເຈົ້າເປັນພະເຈົ້າພະຜູ້ຊ່ອຍໃຫ້ລອດພົ້ນ. ນັ້ນກໍຄືການບົວລະບັດຮັບໃຊ້ພະເຈົ້າທີ່ນຳດວງວິນຍານມາມອບແດ່ພະເຈົ້າ, ທ່ານຜູ້ຟັງ, ໃຫ້ໄດ້ຮັບຄວາມລອດພົ້ນຈາກນະລົກບຶງໄຟ. ເວົ້າສະຫຼຸບກໍຄືວ່າ ໃຫ້ພວກເຮົາມີຄວາມເອົາໃຈໃສ່ໃນການດຳເນີນຊີວິດຂອງພວກເຮົາ, ໃຫ້ພວກເຮົາເຂົ້າໃຈວ່າ, ໃຫ້ພວກເຮົາຮູ້ວ່າພະເຈົ້າກຳລັງເບິ່ງຊີວິດຂອງພວກເຮົາຢູ່ ແລະ ທຸກສິ່ງທຸກຢ່າງທີ່ພວກເຮົາເຮັດ, ທຸກສິ່ງທຸກຢ່າງທີ່ພວກເຮົາກະທຳນັ້ນ, ພະເຈົ້າຊົງເບິ່ງ ແລ້ວກໍຈະເປັນບຳເໜັດລາງວັນສຳລັບຊີວິດຂອງພວກເຮົາ, ທ່ານຜູ້ຟັງ. ເຊິ່ງພະຄຣິສຕະທຳຄຳພີໄດ້ເປີດເຜີຍໃຫ້ພວກເຮົາໄດ້ເຫັນວ່າ ມື້ໜຶ່ງທຸກຄົນກໍຈະປາກົດໂຕຢູ່ຕໍ່ໜ້າບັນລັງຂອງພະເຈົ້າ ເພື່ອຈະລາຍງານການປະພຶດຂອງຕົນເອງ, ການກະທຳຂອງຕົນເອງໃນໂລກນີ້ ແລະ ພະເຈົ້າຈະຊົງຕອບແທນໃຫ້ກັບແຕ່ລະຄົນແລ້ວແຕ່ຈະດີຫຼືຊົ່ວ. ແມ່ນແລ້ວທ່ານຜູ້ຟັງ, ນັ້ນກໍຄືການດຳເນີນຊີວິດຂອງພວກເຮົາ, ຄວາມຄິດຈິດໃຈ, ຄຳເວົ້າ, ອາລົມ, ຄວາມຮູ້ສຶກ, ທ່າທີທຸກຢ່າງ, ພະເຈົ້າຊົງຮູ້. ດັ່ງນັ້ນ ໃຫ້ພວກເຮົາທີ່ຈະໃຫ້ກຽດພະເຈົ້າ, ໃຫ້ພະເຈົ້າໄດ້ຮັບກຽດໃນທຸກໆກິລິຍາໃນຊີວິດຂອງພວກເຮົາ, ທຸກໆການປະພຶດໃນຊີວິດຂອງພວກເຮົາ, ທ່ານຜູ້ຟັງ, ທ່ານຜູ້ຟັງທີ່ເຄົາລົບ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ຂ້າພະເຈົ້າຢາກຈະນຳທ່ານຜູ້ຟັງມາຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ການບົວລະບັດຮັບໃຊ້ພະເຈົ້າເລີ່ມຕົ້ນທີ່ຄອບຄົວ, ທ່ານຜູ້ຟັງ. ເປັນຫຍັງຈຶ່ງເປັນການເລີ່ມຕົ້ນທີ່ຄອບຄົວ? ທ່ານຜູ້ຟັງທີ່ເຄົາລົບ, ໃນຫົວຂໍ້ນີ້ກໍມີທີ່ໄປທີ່ມາ, ເຊິ່ງໃນພະຄຣິດທຳຄຳພີ ໃນພະຄຳຂອງພະເຈົ້າ ໄດ້ບັນທຶກໄວ້ຢູ່ໃນພະທຳໂຢຊວຍ ບົດທີ 24 ຂໍ້ທີ 15 ເຊິ່ງໄດ້ກ່າວໄວ້ວ່າ, ຖ້າພວກເຈົ້າບໍ່ເຕັມໃຈບົວລະບັດຮັບໃຊ້ພະເຈົ້າຢາເວ, ຈົ່ງຕັດສິນໃຈໃນມື້ນີ້ວ່າ ພວກເຈົ້າຈະບົວລະບັດຮັບໃຊ້ຜູ້ໃດ. ບັນດາພະທີ່ປູ່ຍ່າຕາຍາຍຂອງພວກເຈົ້າໄດ້ຂາບໄຫວ້ໃນເມໂສໂປເຕເມຍ ຫຼື ບັນດາພະຂອງຊາວອາໂມໃນດິນແດນທີ່ພວກເຈົ້າອາໄສຢູ່ນີ້. ສ່ວນຂ້າພະເຈົ້າກັບຄອບຄົວຂອງຂ້າພະເຈົ້າແລ້ວ, ພວກເຮົາຈະບົວລະບັດຮັບໃຊ້ພະເຈົ້າຢາເວ. ແມ່ນແລ້ວທ່ານຜູ້ຟັງ, ໃນພະຄຣິດທຳຄຳພີໄດ້ບັນທຶກໄວ້ເປັນເຫດການທີ່ໂຢຊວຍ ເຊິ່ງເປັນຜູ້ນຳຂອງຊົນຊາດອິດສະຣາເອນ, ເຊິ່ງໂຢຊວຍນັ້ນເພິ່ນເປັນຜູ້ນຳຄົນໃໝ່ທີ່ແທນຈາກໂມເຊ, ທ່ານຜູ້ຟັງ, ເພາະວ່າໂມເຊນັ້ນໄດ້ລ່ວງລັບໄປແລ້ວ, ໄປຢູ່ກັບພະເຈົ້າແລ້ວ. ໂຢຊວຍເປັນຜູ້ນຳຊົນຊາດອິດສະຣາເອນຕໍ່ຈາກໂມເຊ ເພື່ອຈະນຳຊົນຊາດອິດສະຣາເອນນັ້ນໄປຍຶດຄອງແຜ່ນດິນການາອານ, ເຊິ່ງເປັນແຜ່ນດິນທີ່ພະເຈົ້າໄດ້ຊົງສັນຍາໃຫ້ກັບບັນພະບຸລຸດຂອງຊົນຊາດອິດສະຣາເອນວ່າຈະມອບດິນແດນໃຫ້ກັບເຂົາເຈົ້າ. ໂຢຊວຍນັ້ນໄດ້ໃຫ້ຄຳແນະນຳຕັກເຕືອນ ແລ້ວກໍໃຫ້ຊົນຊາດອິດສະຣາເອນນັ້ນຕັດສິນໃຈທີ່ຈະເລືອກບົວລະບັດຮັບໃຊ້ພະເຈົ້າຢາເວ ຫຼືວ່າຈະບົວລະບັດຮັບໃຊ້ພະເຈົ້າຂອງປູ່ຍ່າຕາຍາຍທີ່ບໍ່ໄດ້ເຊື່ອໃນພະເຈົ້າໃນສະໄໝກ່ອນ, ທ່ານຜູ້ຟັງ, ຢູ່ທີ່ເມືອງເມໂສໂປເຕເມຍ. ໃນປັດຈຸບັນນີ້ກໍເປັນເຂດແດນຂອງຕາເວັນອອກກາງ, ກໍຄືວ່າແຖວອີຣັກ ອີຣານນັ້ນເອງ, ທ່ານຜູ້ຟັງ. ທ່ານປະກາດຕໍ່ໜ້າທຸກຄົນວ່າ ສ່ວນຕົວທ່ານເອງ ແລະ ຄອບຄົວນັ້ນຈະບົວລະບັດຮັບໃຊ້ພະເຈົ້າ. ເພິ່ນໄດ້ຢັ້ງຢືນເຖິງຄວາມໜັກແໜ້ນໝັ້ນຄົງ, ຄວາມຕັ້ງໃຈທີ່ຈະບົວລະບັດຮັບໃຊ້ພະເຈົ້າ. ຄອບຄົວຂອງເພິ່ນນັ້ນຈະບົວລະບັດຮັບໃຊ້ພະເຈົ້າ, ທ່ານຜູ້ຟັງ. ສະນັ້ນ ພວກເຮົາສາມາດຖອດຖອນບົດຮຽນໃນເລື່ອງນີ້ໄດ້. ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍຕ້ອງມີຄວາມຊັດເຈນວ່າພວກເຮົາຈະບົວລະບັດຮັບໃຊ້ພະເຈົ້າແນວໃດ, ທ່ານຜູ້ຟັງ. ເຊິ່ງເລີ່ມຈາກຄອບຄົວນັ້ນເປັນສິ່ງທີ່ສຳຄັນທີ່ສຸດ. ໃຫ້ພວກເຮົາມາຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ການບົວລະບັດຮັບໃຊ້ພະເຈົ້າເລີ່ມຕົ້ນຈາກຄອບຄົວ, ທ່ານຜູ້ຟັງ. ເປັນຫຍັງຈຶ່ງເລີ່ມຕົ້ນຈາກຄອບຄົວ? ຫາກພວກເຮົາຈັດລຳດັບຄວາມສຳຄັນໃນຊີວິດຄຣິສຕຽນກໍຄືວ່າ ພະເຈົ້າຊົງເປັນທີ່ໜຶ່ງ, ທ່ານຜູ້ຟັງ. ລຳດັບທຳອິດກໍຄືພະເຈົ້າຊົງເປັນທີ່ໜຶ່ງ, ກໍຄືວ່າເປັນໃຫຍ່ທີ່ສຸດໃນຊີວິດຂອງພວກເຮົາ. ແລ້ວກໍການຮັບໃຊ້ພະເຈົ້າເປັນທີສອງ, ແລ້ວກໍຄອບຄົວເປັນທີສາມ. ອັນນີ້ກໍຄືການຈັດລຳດັບຄວາມສຳຄັນປະເພດທຳອິດ, ທ່ານຜູ້ຟັງ. ປະເພດທີສອງ ພວກເຮົາສາມາດຈັດລຳດັບກໍຄືວ່າ ພະເຈົ້າຊົງເປັນທີ່ໜຶ່ງຄືເກົ່າ, ພະເຈົ້າຊົງເປັນໃຫຍ່ທີ່ສຸດໃນຊີວິດຂອງພວກເຮົາ. ແລ້ວກໍລຳດັບທີສອງກໍຄືຄອບຄົວກໍເປັນທີສອງ, ແລ້ວກໍລຳດັບທີສາມກໍຄືການບົວລະບັດຮັບໃຊ້ພະເຈົ້ານັ້ນ ກໍຄືໜ້າທີ່ວຽກງານນັ້ນເປັນທີສາມ. ສະນັ້ນພວກເຮົາຈະເລືອກເອົາປະເພດໃດກໍແລ້ວແຕ່, ພວກເຮົາກໍຕ້ອງເລືອກໃຫ້ພະເຈົ້າຊົງເປັນທີໜຶ່ງໃນຊີວິດ. ບໍ່ວ່າຄອບຄົວ ຫຼືວ່າການຮັບໃຊ້ຈະເປັນທີສອງ, ແຕ່ວ່າພວກເຮົາກໍຕ້ອງໃຫ້ມີຄວາມສົມດຸນ ຫຼືວ່າມີຄວາມດຸ່ນດ່ຽງ, ທ່ານຜູ້ຟັງ. ໃຫ້ພວກເຮົາມາເຈາະຈິ້ມໃນຫົວຂໍ້ທີ່ບອກວ່າ ການຮັບໃຊ້ພະເຈົ້າເລີ່ມຕົ້ນທີ່ຄອບຄົວ. ເປັນຫຍັງຈຶ່ງເລີ່ມຕົ້ນທີ່ຄອບຄົວ, ທ່ານຜູ້ຟັງ? ການຮັບໃຊ້ພະເຈົ້າເລີ່ມຕົ້ນທີ່ຄອບຄົວນັ້ນມີຄວາມສຳຄັນແນວໃດ, ທ່ານຜູ້ຟັງ? ຂ້າພະເຈົ້າຢາກບອກວ່າ ການບົວລະບັດຮັບໃຊ້ພະເຈົ້າເລີ່ມຕົ້ນທີ່ຄອບຄົວນັ້ນເປັນສິ່ງທີ່ສຳຄັນ, ທ່ານຜູ້ຟັງ. ສິ່ງທຳອິດກໍຄືວ່າ ເພາະຄອບຄົວນັ້ນເປັນສະຖານທີ່ທຳອິດທີ່ພະເຈົ້າຊົງໃຫ້ມະນຸດບົວລະບັດຮັບໃຊ້ພະອົງ, ທ່ານຜູ້ຟັງ. ເປັນສະຖານທີ່ ຫຼືວ່າເປັນບ່ອນທຳອິດທີ່ພະເຈົ້າຊົງໃຫ້ມະນຸດບົວລະບັດຮັບໃຊ້ພະອົງ, ທ່ານຜູ້ຟັງ. ຕັ້ງແຕ່ຈຸດເລີ່ມຕົ້ນເລີຍ, ຕັ້ງແຕ່ພະທຳປະຖົມມະການ, ທ່ານຜູ້ຟັງ, ບົດທີ 1 ຂໍ້ທີ 27 28 ໃນບ່ອນນີ້ໄດ້ກ່າວໄວ້ວ່າ, ດັ່ງນັ້ນພະເຈົ້າຈຶ່ງໄດ້ເນລະມິດສ້າງມະນຸດໃຫ້ມີຮູບລັກສະນະຂອງພະອົງ, ຕາມພະລັກສະນະຂອງພະເຈົ້າ. ພະອົງໄດ້ເນລະມິດສ້າງພວກເຂົາໃຫ້ເປັນຊາຍ ແລະ ຍິງ. ພະເຈົ້າໄດ້ອວຍພອນພວກເຂົາ ແລະ ພະເຈົ້າໄດ້ກ່າວແກ່ພວກເຂົາວ່າ, ຈົ່ງມີລູກຫຼານໃຫ້ແຜ່ຜາຍຂະຫຍາຍທະວີຄູນຫຼາຍຂຶ້ນ ເພື່ອເຊື້ອສາຍຂອງເຈົ້າຈະມີຢູ່ທົ່ວທຸກແຫ່ງຫົນ ແລະ ປົກຄອງທຸກສິ່ງເທິງແຜ່ນດິນໂລກນີ້. ເຮົາໃຫ້ເຈົ້າມີອຳນາດເໜືອປາ, ນົກ ແລະ ສັດປ່າທຸກຊະນິດ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືສິ່ງທີ່ພະເຈົ້າຊົງຕັ້ງ, ກໍຄືວ່າພະອົງຊົງຕັ້ງຄອບຄົວ ເຊິ່ງເປັນບ່ອນທຳອິດທີ່ໃຫ້ມະນຸດນັ້ນໄດ້ບົວລະບັດຮັບໃຊ້ພະອົງ. ຫຼັງຈາກທີ່ພະເຈົ້າຊົງສ້າງຜູ້ຊາຍ ແລະ ແມ່ຍິງ, ພະເຈົ້າຊົງອວຍພອນໃຫ້ຜູ້ຊາຍ ແລະ ແມ່ຍິງນັ້ນມີລູກເຕົ້າສືບເຊື້ອສາຍ ແລ້ວກໍແຜ່ຂະຫຍາຍໄປທົ່ວແຜ່ນດິນໂລກ. ພະເຈົ້າຊົງໃຫ້ມະນຸດນັ້ນມີໜ້າທີ່ກໍຄືວ່າປົກຄອງສິ່ງທີ່ພະເຈົ້າຊົງສ້າງ, ບໍ່ວ່າຈະເປັນສັດບົກ, ສັດນ້ຳ ແລ້ວກໍສັດປ່າທຸກຊະນິດ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືໜ້າທີ່ທີ່ພະເຈົ້າຊົງມອບໝາຍໃຫ້ກັບມະນຸດ. ໜ້າທີ່ຂອງມະນຸດກໍຄືຕ້ອງເຊື່ອຟັງພະເຈົ້າ ແລ້ວກໍເຮັດຕາມຂໍ້ຄຳສັ່ງຂອງພະເຈົ້າ. ແລ້ວກໍສິ່ງທີ່ສຳຄັນທີ່ສຸດກໍຄືວ່າຕ້ອງບົວລະບັດຮັບໃຊ້ພະເຈົ້າ, ທ່ານຜູ້ຟັງ, ໃນການນະມັດສະການ, ໃນການຍ້ອງຍໍສັນລະເສີນພະເຈົ້າ. ການທີ່ພະເຈົ້າຊົງສ້າງມະນຸດຕາມພະລັກສະນະຂອງພະເຈົ້ານັ້ນກໍຄືວ່າໃຫ້ເປັນຕົວແທນຂອງພະເຈົ້າໃນໂລກນີ້, ໃຫ້ມີຄວາມຄິດສະຕິປັນຍາ, ທ່ານຜູ້ຟັງ, ແລ້ວກໍໃຫ້ມະນຸດນັ້ນມີການປົກຄອງ, ກໍຄືການບໍລິຫານຈັດການ, ມີອຳນາດປົກຄອງເໜືອທຸກສິ່ງທີ່ພະເຈົ້າຊົງສ້າງ. ນີ້ກໍຄືສິ່ງທີ່ພະເຈົ້າຊົງມອບໃຫ້, ເປັນສິ່ງທີ່ມີກຽດ, ເປັນສິ່ງທີ່ສູງສົ່ງ, ທ່ານຜູ້ຟັງ. ແຕ່ວ່າເມື່ອມະນຸດລົ້ມລົງໃນຄວາມຜິດບາບ, ມະນຸດໄດ້ປິດຫຼັງໃຫ້ກັບພະເຈົ້າ, ມະນຸດກໍໄປເພິ່ງພາສິ່ງອື່ນໃຫ້ເປັນພະເຈົ້າ. ແທນທີ່ມະນຸດຈະມີອຳນາດປົກຄອງສິ່ງທັງປວງທີ່ພະເຈົ້າຊົງສ້າງຂຶ້ນ, ແຕ່ວ່າມະນຸດພັດຢູ່ໃຕ້ອຳນາດຂອງສິ່ງເຫຼົ່ານັ້ນ, ໄປຍົກໃຫ້ຕົ້ນໄມ້, ໄປຍົກໃຫ້ສັດ, ໄປຍົກໃຫ້ສິ່ງທີ່ມີຊີວິດອື່ນໆນັ້ນໃຫ້ເປັນພະເຈົ້າ, ໄປບູຊາດວງດາວ, ດວງເດືອນ, ດວງຕາເວັນຕ່າງໆ, ທັງໆທີ່ສິ່ງເຫຼົ່ານັ້ນບໍ່ແມ່ນພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງຕັ້ງຄອບຄົວໃຫ້ເປັນບ່ອນທີ່ບົວລະບັດຮັບໃຊ້ພະເຈົ້າ. ພະເຈົ້າຊົງປາດຖະໜາໃຫ້ຜູ້ເປັນພໍ່ເປັນແມ່ ຫຼືວ່າຜູ້ນຳຄອບຄົວນັ້ນ ສັ່ງສອນລູກເຕົ້າໃນການບົວລະບັດຮັບໃຊ້ພະເຈົ້າ ສືບຕໍ່ກັນຫຼາຍໆລຸ້ນ, ທ່ານຜູ້ຟັງ, ເພື່ອໃຫ້ຄົນລຸ້ນໃໝ່ ຫຼືວ່າຄົນລຸ້ນຫຼັງນັ້ນທີ່ຈະບົວລະບັດຮັບໃຊ້ພະເຈົ້າເຊັ່ນດຽວກັນ, ບໍ່ໃຫ້ຄົນລຸ້ນຫຼັງນັ້ນທີ່ຈະໄປຂາບໄຫວ້ບູຊາສິ່ງອື່ນໆ, ທ່ານຜູ້ຟັງ. ໃນພະຄຳຂອງພະເຈົ້າ ໃນພະທຳພະບັນຍັດ 2 ບົດທີ 6 ຂໍ້ທີ 4 ເຖິງຂໍ້ທີ 8 ໃນບ່ອນນີ້ໄດ້ກ່າວໄວ້ວ່າ, ອິດສະຣາເອນເອີຍ, ຈົ່ງຟັງເຖີດ, ພະເຈົ້າຢາເວ ພະເຈົ້າຂອງພວກເຮົາ ເປັນພະເຈົ້າຢາເວແຕ່ອົງດຽວ. ຈົ່ງຮັກພະເຈົ້າຢາເວ ພະເຈົ້າຂອງເຈົ້າ ດ້ວຍສຸດໃຈ, ດ້ວຍສຸດຈິດ ແລະ ດ້ວຍສຸດກຳລັງຂອງເຈົ້າ. ຢ່າລືມຂໍ້ຄຳສັ່ງທີ່ຂ້າພະເຈົ້າກຳລັງໃຫ້ພວກເຈົ້າໃນວັນນີ້ຈັກເທື່ອ. ຈົ່ງສັ່ງສອນລູກຫຼານຂອງພວກເຈົ້າໃຫ້ຮຽນຮູ້ເອົາ. ຈົ່ງໃຫ້ພວກເຈົ້າເວົ້າລຳໄປລຳມາ, ບໍ່ວ່າເມື່ອຢູ່ໃນເຮືອນ ຫຼື ທ່ຽວທາງກໍດີ, ເມື່ອພັກຜ່ອນ ຫຼື ເຮັດວຽກກໍດີ. ຈົ່ງຜູກມັນໄວ້ທີ່ແຂນເປັນໝາຍສຳຄັນ ແລະ ຂຽນມັນໄວ້ທີ່ໜ້າຜາກ ເພື່ອເປັນສິ່ງເຕືອນໃຈ. ແລະ ຂໍ້ທີ 9 ບອກວ່າ, ຈົ່ງຂຽນມັນໄວ້ຕາມປະຕູເຮືອນ ແລະ ທີ່ປະຕູຮົ້ວຂອງພວກເຈົ້າ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືກົດບັນຍັດຂອງພະເຈົ້າ ໃຫ້ປະຊາກອນຂອງພະເຈົ້າທີ່ຈະຮັກພະເຈົ້າ, ສັດຊື່ຕໍ່ພະເຈົ້າ, ບົວລະບັດຮັບໃຊ້ພະອົງ. ບໍ່ພຽງແຕ່ເທົ່ານັ້ນ, ໃຫ້ສັ່ງສອນລູກເຕົ້າທີ່ຈະຮຽນຮູ້ເອົາຂໍ້ຄຳສັ່ງຂອງພະເຈົ້າ, ແລ້ວກໍເວົ້າລຳໄປລຳມາໃນການສອນລູກເຕົ້າ, ແລ້ວກໍເຮັດເປັນເຄື່ອງໝາຍທີ່ຈະຈື່ຈຳ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ, ການບົວລະບັດຮັບໃຊ້ພະເຈົ້າໃນຄອບຄົວນັ້ນຈຶ່ງມີຄວາມສຳຄັນ, ເພາະວ່າເປັນຄຳສັ່ງຂອງພະເຈົ້າ. ການບົວລະບັດຮັບໃຊ້ພະເຈົ້າເລີ່ມຕົ້ນທີ່ຄອບຄົວ, ເປັນການວາງຮາກຖານໃນຄອບຄົວທີ່ມີຄວາມໝັ້ນຄົງ. ເມື່ອຄອບຄົວທີ່ຢຳເກງພະເຈົ້າ, ບົວລະບັດຮັບໃຊ້ພະເຈົ້າ, ຄອບຄົວນັ້ນກໍຈະມີຄວາມສັດຊື່ຕໍ່ກັນແລະກັນ, ບໍ່ໄດ້ນອກອົກນອກໃຈຕໍ່ກັນແລະກັນ, ບໍ່ໄດ້ຜິດຖຽງກັນ, ບໍ່ໄດ້ຕົບຕີກັນ ຫຼືວ່າປະຮ້າງກັນ. ຄອບຄົວນັ້ນກໍຈະເປັນຄອບຄົວທີ່ອົບອຸ່ນ, ເພາະວ່າຢຳເກງພະເຈົ້າ, ບົວລະບັດຮັບໃຊ້ພະເຈົ້າ, ທ່ານຜູ້ຟັງ. ຄອບຄົວທີ່ມີຄວາມເຂັ້ມແຂງກໍເຮັດໃຫ້ຄຣິສຕະຈັກ ຫຼືວ່າຊຸມຊົນຂອງພະເຈົ້ານັ້ນມີຄວາມເຂັ້ມແຂງເຊັ່ນດຽວກັນ. ແລ້ວກໍຄົນທີ່ບົວລະບັດຮັບໃຊ້ພະເຈົ້າໃນຊີວິດກໍຈະເປັນຊ່ອງທາງເຮັດໃຫ້ຄອບຄົວ, ເຮັດໃຫ້ສະມາຊິກໃນຄອບຄົວ ຫຼືວ່າຍາດຕິພີ່ນ້ອງມາເຖິງຄວາມພົ້ນໃນອົງພະເຢຊູເຈົ້າໄດ້, ທ່ານຜູ້ຟັງ. ໃນພະທຳ 1 ໂກລິນໂທ ບົດທີ 7 ຂໍ້ທີ 16 ເຊິ່ງເປັນພະຄຳຂອງພະເຈົ້າທີ່ໄດ້ຊີ້ໃຫ້ພວກເຮົາເຫັນວ່າ ຄົນທີ່ເຊື່ອພະເຈົ້ານັ້ນກໍສາມາດເປັນພະພອນ ຫຼືວ່ານຳຄວາມລອດພົ້ນໄປເຖິງຄອບຄົວໄດ້, ເຊິ່ງໄດ້ກ່າວໄວ້ວ່າ, ຝ່າຍເຈົ້າຜູ້ເປັນເມຍ, ເຈົ້າຮູ້ໄດ້ຢ່າງໃດວ່າເຈົ້າຈະຊ່ວຍຜົວຂອງຕົນໃຫ້ພົ້ນໄດ້ຫຼືບໍ່? ຝ່າຍເຈົ້າຜູ້ເປັນຜົວ, ເຈົ້າຮູ້ໄດ້ຢ່າງໃດວ່າເຈົ້າຈະຊ່ວຍເມຍຂອງຕົນໃຫ້ພົ້ນໄດ້ຫຼືບໍ່? ຄວາມໝາຍກໍຄືວ່າ ຄົນໃດຄົນໜຶ່ງໃນຄອບຄົວທີ່ເຊື່ອໃນພະເຈົ້າ ກໍຈະເປັນຊ່ອງທາງ, ກໍຈະນຳຄວາມລອດພົ້ນໄປເຖິງຄອບຄົວ, ໄປເຖິງຜົວ ຫຼືວ່າໄປເຖິງເມຍ, ຜ່ານທາງຄຳພະຍານຊີວິດ, ຜ່ານທາງຊີວິດທີ່ໄດ້ຮັບການປ່ຽນແປງ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ໃຫ້ພວກເຮົາພັກຟັງເພງຈາກລາຍການຂອງເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາພົບກັນອີກກ່ຽວກັບວິທີການທີ່ພວກເຮົາຈະເລີ່ມຕົ້ນບົວລະບັດຮັບໃຊ້ພະເຈົ້າ ເລີ່ມຕົ້ນໄດ້ທີ່ຄອບຄົວໄດ້ແນວໃດ, ພວກເຮົາຈະມີວິທີການແນວໃດ. ເຮົາເຄີຍຄິດບໍ່ວ່າຊີວິດຈະສິ້ນເມື່ອໃດ? ຍິ່ງໃຫຍ່ລົ້ນຟ້າ ອຳນາດເງິນທອງເອົາໄປບໍ່ໄດ້. ຜູ້ໃດເປັນເຈົ້າຂອງລົມຫາຍໃຈ ຈະຊ່ວຍເຮົາໄດ້ໃນວັນສຸດທ້າຍ ໂດຍບໍ່ຕ້ອງຕາຍ ຕົກໃນນະລົກບຶງໄຟ. ພະເຈົ້າຊົງກຳນົດຊີວິດມະນຸດທຸກຄົນ ຜ່ານແດດລົມຝົນ ສຸດທ້າຍຫວນຄືນໄປສູ່ພື້ນດິນ. ມີວັນຈົບສິ້ນຕາມການເວລາ ປຽບດັ່ງດອກຫຍ້າທີ່ຫ່ຽວແຫ້ງໄປ ອອກດອກເບັ່ງບານເທົ່າໃດ ສຸດທ້າຍບໍ່ເຫຼືອຄວາມງາມເລີຍ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. ເຮົາຈຶ່ງໄດ້ຮູ້ ຈະໃຊ້ຊີວິດຈັ່ງໃດໃຫ້ມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ໃຫ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີເພື່ອເຈົ້າແສນດີ ທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພວກເຮົາເຄີຍຄິດບໍ່ວ່າຊີວິດຂອງພວກເຮົານັ້ນຈະສິ້ນສຸດລົງເມື່ອໃດ? ພວກເຮົາເຄີຍຄິດບໍ່ວ່າຊີວິດຂອງພວກເຮົານັ້ນຈາກໂລກນີ້ໄປ ພວກເຮົາຈະໄປໃສ? ແຕ່ສິ່ງທີ່ສຳຄັນທີ່ສຸດກໍໃຫ້ພວກເຮົາຮູ້ວ່າ ມີພະເຈົ້າອົງໜຶ່ງທີ່ຮັກພວກເຮົາຫຼາຍ ຈົນຍອມຕາຍແທນພວກເຮົາຢູ່ເທິງໄມ້ກາງແຂນ ໃຫ້ພວກເຮົາມີຊີວິດໃໝ່. ພະເຈົ້າຊົງປົກປັກຮັກສາ ແລະ ກໍນຳພາຊີວິດຂອງພວກເຮົາໃນແຕ່ລະມື້ ແລະ ພວກເຮົາຈະໄດ້ໄປຢູ່ກັບພະອົງໃນແຜ່ນດິນສະຫວັນ. ນີ້ກໍຄືຄວາມຫວັງໃນຊີວິດຂອງພວກເຮົາ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ການບົວລະບັດຮັບໃຊ້ພະເຈົ້າເລີ່ມຕົ້ນທີ່ຄອບຄົວ, ທ່ານຜູ້ຟັງ. ເຊິ່ງຊ່ວງທຳອິດພວກເຮົາໄດ້ໂອ້ລົມກັນແລ້ວ, ການບົວລະບັດຮັບໃຊ້ພະເຈົ້ານັ້ນແມ່ນຫຍັງ? ໝາຍເຖິງທຸກໆພາກສ່ວນໃນຊີວິດຂອງພວກເຮົາ, ທຸກໆການກະທຳ, ທຸກໆການປະພຶດຂອງພວກເຮົາທີ່ຖວາຍກຽດແດ່ພະເຈົ້າ, ກໍຄືການບົວລະບັດຮັບໃຊ້ພະເຈົ້າ. ແລ້ວກໍຊ່ວງທຳອິດພວກເຮົາໄດ້ຮຽນຮູ້ແລ້ວ ຄວາມສຳຄັນຂອງການທີ່ໃຫ້ຄອບຄົວນັ້ນບົວລະບັດຮັບໃຊ້ພະເຈົ້າມີຄວາມສຳຄັນແນວໃດ? ກໍຄືວ່າພະເຈົ້າຊົງຕັ້ງຄອບຄົວໃຫ້ເປັນບ່ອນທີ່ບົວລະບັດຮັບໃຊ້ພະເຈົ້າ. ການບົວລະບັດຮັບໃຊ້ພະເຈົ້າເລີ່ມຕົ້ນຈາກຄອບຄົວນັ້ນ ເຮັດໃຫ້ຄອບຄົວມີຄວາມເຂັ້ມແຂງ, ມີຄວາມອົບອຸ່ນ, ແລ້ວກໍການທີ່ພວກເຮົາຍັງບົວລະບັດຮັບໃຊ້ພະເຈົ້າໃນຊີວິດຂອງພວກເຮົາ ຊ່ອຍໃຫ້ຍາດຕິພີ່ນ້ອງ, ສະມາຊິກໃນຄອບຄົວມາຮູ້ຈັກກັບພະເຈົ້າໄດ້. ໃຫ້ພວກເຮົາມາຮຽນຮູ້ນຳກັນຕໍ່. ພວກເຮົາຈະເລີ່ມຕົ້ນບົວລະບັດຮັບໃຊ້ພະເຈົ້າ ເລີ່ມຕົ້ນຈາກຄອບຄົວໄດ້ແນວໃດ? ຈະມີວິທີການແນວໃດ, ທ່ານຜູ້ຟັງ? ສິ່ງທຳອິດກໍຄືວ່າ ຜູ້ນຳຄອບຄົວຕ້ອງຮັບໜ້າທີ່ໃນການເປັນປະໂລຫິດໃນຄອບຄົວ, ກໍຄືວ່າໃຊ້ບ້ານເຮືອນຂອງຕົນເອງນັ້ນເປັນບ່ອນນະມັດສະການພະເຈົ້າ. ເວົ້າອີກຢ່າງໜຶ່ງກໍຄືວ່າ ຜູ້ນຳໃນຄອບຄົວຕ້ອງເປັນຜູ້ຮັບຜິດຊອບໃນການນຳພາລູກເຕົ້າ, ນຳພາຄົນໃນຄອບຄົວມາບົວລະບັດຮັບໃຊ້ພະເຈົ້າ, ນະມັດສະການພະເຈົ້າ. ເຊິ່ງພວກເຮົາຈະເຫັນຢູ່ໃນຕົວຢ່າງໃນພະຄຳພີຊີວິດຂອງຊາຍຄົນໜຶ່ງຊື່ວ່າໂຢບ, ທ່ານຜູ້ຟັງ. ທ່ານໂຢບນີ້ເພິ່ນຢຳເກງພະເຈົ້າ ແລ້ວກໍບົວລະບັດຮັບໃຊ້ພະເຈົ້າ. ໃນພະທຳໂຢບບົດທີ 1 ຂໍ້ທີ 2 ແລ້ວກໍຂໍ້ທີ 5 ເຊິ່ງໄດ້ກ່າວໄວ້ວ່າ ໂຢບມີລູກຊາຍເຈັດຄົນ ແລະ ມີລູກສາວສາມຄົນ. ຕອນເຊົ້າຫຼັງຈາກງານກິນລ້ຽງເລີກແລ້ວ, ທຸກເທື່ອໂຢບຈະຕື່ນແຕ່ເຊົ້າມືດ ແລະ ຖວາຍເຄື່ອງເຜົາບູຊາສຳລັບລູກແຕ່ລະຄົນ ເພື່ອຊຳລະພວກເຂົາຈາກມົນທິນ. ເພິ່ນເຮັດເຊັ່ນນີ້ເລື້ອຍໆ ເພາະຄິດວ່າຜູ້ໜຶ່ງໃນພວກເຂົາອາດໄດ້ເຮັດບາບໂດຍປະໝາດຕໍ່ພະເຈົ້າຢ່າງບໍ່ຮູ້ສຶກຕົວກໍໄດ້. ແມ່ນແລ້ວທ່ານຜູ້ຟັງ, ໂຢບໄດ້ເປັນແບບຢ່າງໃນການນຳຄອບຄົວທີ່ຈະບົວລະບັດຮັບໃຊ້ພະເຈົ້າ, ນະມັດສະການພະເຈົ້າ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ຂອບພະຄຸນພະເຈົ້າທີ່ບາງຄອບຄົວມີທຸກໆຄົນເຊື່ອວາງໃຈໃນອົງພະເຢຊູເຈົ້າ, ແຕ່ວ່າບາງຄອບຄົວມີແຕ່ພຽງແຕ່ຄົນໜຶ່ງ ຫຼືວ່າສອງຄົນທີ່ເຊື່ອໃນພະເຈົ້າ. ດັ່ງນັ້ນ, ຄົນທີ່ເຊື່ອໃນພະເຈົ້າຕ້ອງເຮັດໜ້າທີ່ຮັບຜິດຊອບໃນການອະທິຖານເພື່ອຄົນໃນຄອບຄົວ. ບາງຄົນເປັນຜົວທີ່ເຊື່ອພະເຈົ້າ ຫຼືວ່າບາງຄົນເປັນເມຍທີ່ເຊື່ອພະເຈົ້າ, ກໍຕ້ອງເອົາໃຈໃສ່ໃນການອະທິຖານ ເພິ່ງພາພະເຈົ້າ, ໃຫ້ພະເຈົ້າຊົງອວຍພອນຄອບຄົວ, ສະມາຊິກທຸກຄົນໃນຄອບຄົວທີ່ຈະຮູ້ຈັກກັບພະເຈົ້າ, ທີ່ຈະບໍ່ໄດ້ຕົກນະລົກບຶງໄຟ, ທີ່ຈະໄດ້ຮັບການຊ່ອຍເຫຼືອຈາກໂພຍໄພອັນຕະລາຍ. ທ່ານຜູ້ຟັງ, ຜູ້ເປັນຄຣິສຕຽນໃນຄອບຄົວນັ້ນກໍຕ້ອງອະທິຖານໃຫ້ພະເຈົ້າຊົງອວຍພອນຄອບຄົວທີ່ຈະຜ່ານພົ້ນຈາກໄພອັນຕະລາຍທັງປວງ, ຈາກໂລກໄພໄຂ້ເຈັບ, ໃຫ້ພະເຈົ້າຊົງອວຍພອນໃຫ້ຢູ່ດີມີສຸກ, ທ່ານຜູ້ຟັງ. ຫຼືວ່າລູກເຕົ້າພຽງແຕ່ໜຶ່ງຄົນ ຫຼື ສອງຄົນທີ່ເຊື່ອພະເຈົ້າ, ໃຫ້ອະທິຖານເພື່ອຜູ້ເປັນພໍ່ເປັນແມ່, ໃຫ້ອະທິຖານເພື່ອພໍ່ຕູ້ແມ່ຕູ້, ລຸງປ້າອາວອາ ທີ່ຈະຮູ້ຈັກກັບພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາຮັບຜິດຊອບໜ້າທີ່ຂອງພວກເຮົາໃນການອະທິຖານນະມັດສະການພະເຈົ້າ, ທ່ານຜູ້ຟັງ. ການດຳເນີນຊີວິດທີ່ເປັນແບບຢ່າງໃນຄອບຄົວ, ເປັນຄົນທີ່ມີນ້ຳໃຈເອື້ອເຟື້ອເຜື່ອແຜ່, ເປັນຄົນທີ່ມີນ້ຳໃຈກະຕັນຍູຮູ້ບຸນຄຸນ, ເປັນຄົນທີ່ດຸໝັ່ນຂະຫຍັນພຽນ, ເອົາໃຈໃສ່ຕໍ່ໜ້າທີ່ຮັບຜິດຊອບ, ເປັນລູກຄົນຮູ້ຜູ້ດີ. ອັນນີ້ກໍຄືການສຳແດງຊີວິດໃຫ້ຄົນອື່ນໄດ້ມາເຖິງພະເຈົ້າໄດ້ ວ່າພະເຈົ້າຊົງປ່ຽນແປງຊີວິດຂອງພວກເຮົາ, ທ່ານຜູ້ຟັງ. ສິ່ງທີ່ສຳຄັນທີ່ສຸດ, ໃຫ້ພວກເຮົາສຳແດງຄວາມເຊື່ອຂອງພວກເຮົາໃນອົງພະເຢຊູເຈົ້າ, ໃຫ້ຄົນໃນຄອບຄົວໄດ້ເຫັນວ່າຄວາມເຊື່ອຂອງພວກເຮົາແທ້ຈິງ, ຄວາມເຊື່ອຂອງພວກເຮົາແທ້ຈິງ, ແລ້ວກໍຊີວິດຂອງພວກເຮົານັ້ນກໍໄດ້ຮັບການປ່ຽນແປງແທ້ໆ. ຊີວິດຂອງພວກເຮົານັ້ນຖືກຕ້ອງ ແລະ ສອດຄ່ອງກັບຄວາມເຊື່ອທີ່ພວກເຮົາມີໃນພະເຈົ້າ. ບໍ່ແມ່ນເຊື່ອແຕ່ຄຳເວົ້າ, ບໍ່ແມ່ນເຊື່ອແຕ່ເປັນຫຼັກຄຳສອນເທົ່ານັ້ນ, ບໍ່ແມ່ນຢູ່ໃນພິທີກຳຂອງສາສະໜາ, ແຕ່ວ່າພວກເຮົາຢູ່ໃນພະເຢຊູເຈົ້າ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາທີ່ຈະເປັນຜູ້ຮັບໃຊ້ພະເຈົ້າໃນຄອບຄົວຂອງພວກເຮົາ. ຫາກພວກເຮົາມີຄວາມອົດທົນຈົນເຖິງທີ່ສຸດ, ສະມາຊິກໃນຄອບຄົວ, ຍາດຕິພີ່ນ້ອງໃນຄອບຄົວ, ພໍ່ແມ່, ລູກເຕົ້າ, ທຸກຄົນກໍຈະມາເຊື່ອວາງໃຈໃນອົງພະເຢຊູເຈົ້າ. ແລ້ວພວກເຮົາກໍຈະໄດ້ບົວລະບັດຮັບໃຊ້ພະເຈົ້າທັງຄອບຄົວຂອງພວກເຮົາເຊັ່ນດຽວກັນ. ພະເຈົ້າຈະຊົງອວຍພອນໃນຄອບຄົວຂອງພວກເຮົາ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຈົ່ງມາຫາພະເຢຊູຜູ້ຊົງຫາ, ຈົ່ງມາຫາພະອົງໂດຍທາງຄວາມເຊື່ອ, ພະອົງຊົງຮັບເອົາດ້ວຍຄວາມຍິນດີ, ໝົດສູ່ຄົນທີ່ໄດ້ມາ ຢູ່ເຢັນເປັນສຸກ ຕໍ່ໜ້າພະອົງຊົງໂຜດຫ້າມ, ຢູ່ໃນສະຫວັນບໍ່ມີຄວາມທຸກຍາກດີ, ຄວາມສຸກສຳບາຍມີຕະຫຼອດໄປເປັນນິດ. ໂອ້ ຈົ່ງຮັບເຊື່ອດຽວນີ້. ຮີບມາຄົນບາບ ພະອົງຊົງເຊີນເຈົ້າ, ມີຄວາມສຸກດ້ວຍຄວາມຮັກຂອງພະອົງ. ຈົ່ງຖິ້ມໃຈເກົ່າ, ຖິ້ມໃຈບາບນັ້ນເສຍ, ຢ່າຮັບເອົາອີກຈັກເທື່ອ. ຢູ່ເຢັນເປັນສຸກ ຕໍ່ໜ້າພະອົງຊົງໂຜດຫ້າມ, ຢູ່ໃນສະຫວັນບໍ່ມີຄວາມທຸກຍາກດີ, ຄວາມສຸກສຳບາຍມີຕະຫຼອດໄປເປັນນິດ. ໂອ້ ຈົ່ງຮັບເຊື່ອດຽວນີ້.